ລີນພອນທຸກໆທ່ານເນາະ. ມື້ນີ້ກໍພາທຸກໆທ່ານມາເບິ່ງວັດອາຮາມອີກແຫ່ງໜຶ່ງໃນອັນ ເອີ້ນວ່າບໍລິເວນຮອບໆເມືອງນາລັນທາ ເຊິ່ງສະຖານທີ່ນີ້ເອີ້ນວ່າລຸກຂະມິນິສະຖານ ລຸກຂະມິນິສະຖານ ລຸກຂະມິນິສະຖານນີ້ກໍໝາຍເຖິງອັນສະຖານທີ່ທີ່ຊາວອິນເດຍເຂົາເອີ້ນຕົ້ນໄມ້ຕົ້ນໜຶ່ງ ຊື່ວ່າລຸກຂະມິນິ ຫຼືວ່າຕົ້ນມິນິ ຕົ້ນມິນິຄືຕົ້ນກະເດົາ ເພາະວ່າສະຖານທີ່ນີ້ເປັນຊາກອາຮາມເກົ່າຂອງມະຫາວິທະຍາໄລນາລັນທາ. ຈະມີພະພຸດທະຮູບ ແລະກໍພະໂພທິສັດເຕັມຢູ່ຕາມພື້ນດິນ ຢູ່ເທິງພື້ນດິນ. ເມື່ອເຂົາຂຸດຄົ້ນລົງໄປ ເຂົາຈະເຫັນມີພະພຸດທະຮູບ ແລະກໍມີທັງພະໂພທິສັດ. ເຮົາຈະເຫັນວັດເກົ່າ ວັດເກົ່າເປັນຊາກອາຮາມ. ກໍມີເລື່ອງເລົ່າວ່າໃນສະໄໝທີ່ຊາວເຕີກມຸສລິມເຂົາບຸກ ມາອັນໂຈມຕີອິນເດຍ ເຂົາມາບຸກອັນທຳລາຍນາລັນທາ ມະຫາໄລນາລັນທາ ກໍເຮັດໃຫ້ອາຈານຄົນໜຶ່ງ ເອີ້ນວ່າອະທິການບໍດີຂອງມະຫາວິທະຍາໄລນາລັນທານະ ກັບລູກສິດຂອງລາວນັ້ນ ໄດ້ປົບຫຼົບໜີມານີ້ ພ້ອມດ້ວຍຄຳພີຫຼາຍຄຳພີຫຼາຍຜູກ ຖືຄຳພີມາ ອາຈານກັບລູກສິດ. ອາຈານນັ້ນກໍຄືຊື່ວ່າລາຮຸນຄັດທະ ລາວເປັນອາຈານສອນໃນມະຫາວິທະຍາໄລ ເປັນອະທິການບໍດີຂອງມະຫາວິທະຍາໄລນາລັນທາ ກໍປົບມາຢູ່ນີ້ ມາເພິ່ນກໍມາພັກຢູ່ນີ້ ພັກຢູ່ນີ້ ແລ້ວກໍເຮັດວັດ ເປັນວັດເປັນອາຮາມ ແລ້ວກໍຕໍ່ມາກໍເພິ່ນກໍໄດ້ສ້າງພຸດທະຮູບຢູ່ນີ້ ພຸດທະຮູບຫີນດຳ ສ້າງໃນສະໄໝລາຊະວົງປາລະ ກໍຄື ພ.ສ. ປະມານ ພ.ສ. 800 ຫາອັນ 1200. ये वीडियो बना रहे हैं, बना दीजिएगा। वीडियो बना रहे हैं। ບາງກໍ ເອົາມາພີ້ນະ ຂຶ້ນມາເລີຍ. ຂຶ້ນເລີຍບໍ່? ອັນນີ້ກໍຄືພຸດທະຮູບ ພຸດທະຮູບຫີນດຳທີ່ສ້າງໃນສະໄໝລາຊະວົງປາລະ ແຕ່ວ່າແທ້ຈິງແລ້ວຢູ່ໃນສະຖານທີ່ນີ້ເປັນລາຊະວົງຂອງກຸບ take for me ເອົາ ວ່າຖ່າຍເລີຍ ຖ່າຍຕໍ່ໄປເລີຍ ຖ່າຍຕໍ່ໄປເລີຍ. ເຮັດໂຟໂຕ້ຫວາ? ໄປເລີຍ. Look at here, one, two, three. You take out your glasses. One, two, three. Okay. Close a little bit, Achan. Huh? Close, close.